ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາມາຍັງພະນັກງານ ແລະ ປວງຊົນຊາບວ່າ ລັດຖະບານອິນໂດເນເຊຍ The Indonesia Aid Scholarship Program ສະເໜີໃຫ້ທຶນການສຶກສາແກ່ ສປປ ລາວ ປະຈຳສົກປີ 2025-2026 ໃນລະດັບຊັ້ນສູງ, ປະລິນຍາຕີ, ປະລິນຍາໂທ ພາຍໃຕ້ທຶນການສຶກສາຂອງປະເທດອິນໂດເນເຊຍ. ຝ່າຍໃຫ້ທຶນຮັບຜິດຊອບມີ ຄ່າຮຽນ, ຄ່າເດີນທາງໄປກັບລະຫວ່າງປະເທດ, ຄ່າວີຊາ, ຄ່າທີ່ພັກ, ເບ້ຍລ້ຽງ, ປະກັນສຸຂະພາບ ແລະ ຄ່າຂຽນບົດ. ສະໝັກຜ່ານລະບົບອອນລາຍ ແລະ ຂໍ້ມູນລາຍລະອຽດສາຂາວິຊາຮຽນ ສາມາດເຂົ້າເບິ່ງໄດ້ທີ່ເວັບໄຊຂ້າງເທິງນີ້. ລະບົບອອນລາຍ ປິດວັນທີ 23 ພຶດສະພາ 2025. ພາຍຫຼັງສະໝັກຜ່ານລະບົບອອນລາຍສຳເລັດແລ້ວ, ໃຫ້ສຳເນົາເອກະສານໜຶ່ງຊຸດ ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ເພື່ອຂໍອະນຸມັດອອກຂໍ້ຕົກລົງທີ່ຫ້ອງ 107 ແລະ 108 ຊັ້ນ 1 ຂອງອາຄານສີ່ຊັ້ນ ເຂດສະໜາມກິລາເຈົ້າອະນຸວົງ, ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ ໃນໂມງລັດຖະການ.